ສະບາຍດີ ອອກຢູທູບເດີ. ຊິພາກັນໄປທາງໃດລະ? ໂອ້ຍ ໄປໄຊມອງມາ. ເອີ ໄປມາແລ້ວວະນີ້? ໂອ້ ໂອ້ ສຳພາດໄດ້ກ່ອນຊັ້ນນະ. ໄປໄຊມອງມື້ຄືນນີ້ວະ ຫຼືວ່າສອງຄືນກ່ອນ? ໄປສອງຄືນກ່ອນ. ສອງຄືນກ່ອນ. ໄຊມອງຈັກເສັ້ນເກາະ? 5 ເສັ້ນ. ໂອ້ 9 ເສັ້ນ. ນີ້ເດີທ່ານຜູ້ຊົມ ພານປະຈຳບ້ານເຮົາ ເພິ່ນວ່າໄປໄຊມອງມາ. ໄຊມອງມາ. ໄປແຕ່ຄືນວານນີ້ເນາະ. ຄືນວານນີ້ ແລ້ວກໍຢາມມື້ເຊົ້ານີ້. ຜົນງານກໍຄືຈັກໂລນີ້? ອໍ ອາຍະເລີຍ. ມີປາຫຍັງແດ່ໄດ້ນີ້? ປາອຸ ປາສູດ. ປາອຸ ປາສູດ. ປາປາກ. ປາປາກ. ນິນ. ປານິນ. ອຸ້ຍ ນ້ຳດື່ມ ນ້ຳດື່ມຂ້ອຍ ບໍ່ເປັນຫຍັງ. ຂອບໃຈ. ເອົາ ເກັບປາຂຶ້ນເພິ່ນ. ໂອ້ ມີປາຈາດອີກ. ນີ້ແມ່ຄ້າຕິນີ້ ແມ່ຄ້າມາຮັບຊື້ຕິນີ້ ແມ່ນບໍ່? ຫຼືວ່າທັງຊື້ທັງໄປຫາເອງ? ແມ່ຄ້າມາຮັບຊື້. ໂລເທົ່າໃດແມ່ຄ້າຈະຊື້ນະ? 34. 34,000. 14. 14,000. ເພິ່ນໄປຂາຍຕໍ່ກໍປະມານ 20,000 ນີ້ແຫຼະເນາະ. ແມ່ນລະ. ເອີ ຈັນໂນ. ແລະຜູ້ນີ້ແມ່ນໃຜຊັ້ນຜູ້ນີ້? ຜູ້ຊ່ວຍຫວາ? ຊ່ວຍ. ເອີ ຜູ້ຊ່ວຍອັນນ່າ ພານມອງ ພານມອງເຮົາກໍແມ່ນພະນັກງານຢູ່ເມືອງເຮົານີ້ບໍ່ນີ້ເນາະ? ແມ່ນຕິ? ຢູ່ນີ້ລະ ແຕ່ວ່າບໍ່ໄດ້ພະນັກງານ. ໂອ້ ໂອ້ ເຈົ້າໃຊ້ຈັກຊະນິດໃດນີ້ນະ ຄືວ່າໃຫຍ່ດີແທ້? ຮະ? ເກົ່າ. ຈັກແຮງເກົ່າ. ແຮງເກົ່າ. ຈັກຮອນດ້າບໍ່? ຮອນດ້າ. ໂອ້ ເຈົ້າໄປໃຊ້ອັນນັ້ນ ຫ່າງຈາກບ່ອນເຮົາຢູ່ນີ້ຈັກຊົ່ວໂມງ ຂີ່ເຮືອໄປ? ຊົ່ວໂມງໜຶ່ງ ຂີ່ເຮືອໄປ. ໂອ້ ປະມານຊົ່ວໂມງໜຶ່ງເນາະ. ຖືວ່າເຂດນັ້ນເຂົາເອີ້ນເຂດປາຫຼາຍຫວາ ຫຼືວ່າແນວໃດ? ເຂດທຳມະດາ ພໍໄດ້ຢູ່ໄດ້ກິນ. ເຂົາເອີ້ນວ່າເຂດປາ ເຂດອັນສົບຍວງຫວາ ແມ່ນຫວາ? ໂອ້ໂຫ ອູ້ຍ ສົບຊ່ວງ ປາກຊ່ວງ. ເອີ ມອງເຈົ້າຈັກຕັບນີ້ນະ ອັນໃສ່ສ່ຳນີ້ນີ້ນະ? 10 ປາຍຕັບ. 10 ປາຍຕັບ. ຈັກໜ້ອຍເນາະ ເບິ່ງວ່າເພິ່ນຊິຊັ່ງເບິດໄດ້ນ້ຳໜັກເທົ່າໃດນີ້ເນາະ. ຄັນວ່າແຕ່ລະມື້ນີ້ປະມານຈັກໂລໄດ້ມານີ້? ສ່ຳນີ້ນີ້ນະ. ນ້ອຍສຸດຫຼາຍ ປົກກະຕິ. ສ່ຳນີ້ເຕັມເຄ້ງນີ້ແມ່ນຈັກໂລນີ້? ເຕັມເຄ້ງນີ້ນະ ປະມານ 100 ໂລບະ. ຊັ່ງເລີຍວ່າຫັ້ນ. ຊິເຄ້ງໜ້ອຍໄໝ? ເອີ ແມ່ນເອົາຂຶ້ນຊັ່ງເບິ່ງດູນີ້. ໂອ້ ຂຶ້ນຈັກ